ອົາ ມີແຕ່ວ່າຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນເດີນ້ອງເດີເນາະ. ຂອບບຸນຂອບຄຸນເດີ ຜູ້ຫຼັກຜູ້ໃຫຍ່ໃຈດີ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ໃຫ້ໝັ້ນໃຫ້ຍືນ ໃຫ້ກວ້າງໃຫ້ຂວາງ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີ ຂອບໃຈຫຼາຍໆທີ່ຊື້ເຂົ້າມາໃຫ້ ທາງບ່າວ ບ່າວຄຳ ບ່າວຄຳ. ນີ້ໄດ້ຍິນເພິ່ນເຈົ້າວ່າມັນລັອກບໍ່ໄດ້ນະ ໄປເບິ່ງແດ່ເນາະ. ອັນນີ້ເພິ່ນເທ ລູກບິດເພິ່ນເທ ດຶງອອກກໍໄດ້. ເອົ້າ ກົງປົງ ເປັນຕັ້ງແຕ່ມື້ໃສ່ມື້ແລກ ອັນນີ້ນະ. ໂອ້ ເປັນຕັ້ງແຕ່ອັນໃສ່ມື້ແລກພຸ້ນ ສະໜິມກິນເນາະ. ເອົາເດ້ ນີ້ແຫຼະພີ່ນ້ອງເນາະ ມາສອງຄົນມື້ນີ້ກໍໄດ້ ຖືວ່າໄກພໍສົມຄວນຢູ່. ນາງຂີ່ຈັກມາອີກຊ້ຳ ລະວັງເສົາຂາດໄດ້ບໍ່ຄຳເນາະ. ນ້ອງເພິ່ນຮູ້ຢູ່ບໍ່ເນາະ ພີ່ນ້ອງເອີຍ. ແກະນີ້ພີ່ນ້ອງເອີຍ. ໂດຍເນາະພີ່ນ້ອງເນາະ ຕັດພາບມາບາດນີ້ພີ່ນ້ອງເອີຍເນາະ ເປັນມື້ທີສອງເດີພີ່ນ້ອງເດີເນາະ ທີ່ບ່າວນາໄດ້ອວຍໜ້າມາທາງນີ້ພີ່ນ້ອງເອີຍ. ຫຼາຍໆທ່ານ ຫຼາຍໆ FC ຄືຊິຈຳໄດ້ຢູ່ດອກເນາະພີ່ນ້ອງເນາະ ວ່າເຮືອນໃຜບ້ານໃດພີ່ນ້ອງເອີຍ. ຢູ່ພີ້ເດີພີ່ນ້ອງເດີເນາະ ຢູ່ບ້ານຄຳຊະໂນດພີ່ນ້ອງເອີຍເນາະ. ບ້ານນ້ອງແອນ້ອຍພີ່ນ້ອງເອີຍ ທີ່ທາງບ່າວຈິດ ແລ້ວກະບ່າວຄຳ ແລ້ວກະບ່າວຊຽງນາມາມື້ວານນີ້ແຫຼະພີ່ນ້ອງເອີຍເນາະ. ມື້ນີ້ກະເປັນ 25 ໂລພີ່ນ້ອງເນາະ. ມີທາງຜູ້ຫຼັກຜູ້ໃຫຍ່ເພິ່ນທ່ານໜຶ່ງເນາະພີ່ນ້ອງເນາະ ເພິ່ນມອບໝາຍງານໃຫ້ວ່າຊັ້ນ ໃຫ້ທາງບ່າວຄຳເພິ່ນເປັນສະພານບຸນໃຫ້ພີ່ນ້ອງເອີຍເນາະ. ເປັນເຂົ້າສານຈຳນວນ 25 ໂລພີ່ນ້ອງເອີຍ. ເພາະວ່າມາມື້ວານນີ້ ເພາະວ່ານ້ອງເພິ່ນວ່າເຂົ້າຊິເບິດແລ້ວພີ່ນ້ອງເອີຍເນາະ. ມື້ນີ້ທາງຜູ້ຫຼັກຜູ້ໃຫຍ່ເພິ່ນກໍເລີຍໃຫ້ທາງບ່າວຄຳເພິ່ນເປັນສະພານບຸນໃຫ້ ຊື້ເຂົ້າມາໃຫ້ພີ່ນ້ອງເອີຍເນາະ. ດີໃຈນຳນ້ອງເພິ່ນຢູ່ພີ່ນ້ອງເອີຍເນາະ ທີ່ມີທາງຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນວ່າຊັ້ນ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີເນາະອ້າຍເອີຍ ບໍ່ວ່າຊິເປັນຜູ້ໃຫຍ່ທາງໃດ ຫຼືວ່າ FC ທາງໃດຝັ່ງໃດກໍເນາະພີ່ນ້ອງເນາະ. ກໍຂອບບຸນຂອບຄຸນຫຼາຍໆທີ່ຊົດຊ່ວຍຄົນທຸກຄົນຍາກພີ່ນ້ອງເອີຍເນາະ. ຈັ່ງໃດກໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ວ່າອ້າຍເພິ່ນນຳ ຜູ້ຫຼັກຜູ້ໃຫຍ່ທີ່ເພິ່ນເປັນສະພານບຸນນຳ ໃຫ້ຢູ່ດີມີແຮງ ມີສຸຂະພາບເຂັ້ມແຂງເນາະ. ການວຽກການງານຂໍໃຫ້ເຮັງໆປັງໆ ພີ່ນ້ອງເອີຍເນາະ. ກ່ອນອື່ນກໍ ທາງບ່າວນາເອງກໍບໍ່ໄດ້ມີຫຍັງຫຼາຍພີ່ນ້ອງເອີຍເນາະ. ກ່ອນອື່ນກໍກາບສະບາຍດີສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ບໍ່ວ່າຊິຢູ່ໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຊຽງນາຄືເກົ່າຄືເດີມເນາະພີ່ນ້ອງເນາະ. ມື້ນີ້ກໍໄດ້ມາສອງຄົນພີ່ນ້ອງເອີຍ ມາກັບບ່າວຄຳເພິ່ນ. ມື້ນີ້ກໍໄດ້ ທາງບ່າວຈິດເພິ່ນບໍ່ໄດ້ມາເນາະ. ຫຼັງຈາກເກີດເຫດວ່າຊັ້ນ ທາງບ້ານແມ່ເຖົ້າເນາະພີ່ນ້ອງເນາະ ທາງບ່າວຈິດເພິ່ນບໍ່ໄດ້ມາ. ນີ້ເຮົາກໍມາສອງຄົນມື້ນີ້ກໍໄດ້ ດຽວເຮົາຊິເຂົ້າໄປຫາທາງນ້ອງເພິ່ນກ່ອນ ວ່າເພິ່ນຢູ່ຫຼືບໍ່ຢູ່ເນາະ. ໂດຍ ໂດຍ ສະບາຍດີ ສະບາຍດີ. ແມ່ນໆ ແລ້ວເຈົ້າວ່າໄດ້ໃດ ເຈົ້າວ່າໄດ້ໃດຊິໄງ ເອົາເຂົ້າໄປເລີຍ ຫຼືວ່າຈະເອົາ ເອົາເຂົ້າໄປເລີຍ. ໂອ້ເນາະ ມັນແດດຊ້ຳເນາະ. ແມ່ນ ແດດ ໄດ້ບໍ່? ໄດ້ຢູ່ ເອົາພີ່ນ້ອງເອີຍເນາະ. ໄປ ຮ້ອນເອົາເດ້. ນີ້ແຫຼະພີ່ນ້ອງເນາະ ມາສອງຄົນມື້ນີ້ກໍໄດ້ ຖືວ່າໄກພໍສົມຄວນຢູ່. ນາງຂີ່ຈັກມາອີກຊ້ຳ ລະວັງເສົາຂາດໄດ້ບໍ່ຄຳເນາະ. ນ້ອງເພິ່ນຮູ້ຢູ່ບໍ່ເນາະ ພີ່ນ້ອງເອີຍ. ແກະນີ້ພີ່ນ້ອງເອີຍ. ໂອ້ໂທ້ ມາຮອດ ບໍ່ຄຳເຮັດແລ້ວພີ່ນ້ອງ. ຢູ່ບໍ່ຢູ່ພີ່ນ້ອງເອີຍ. ເຫັນຢູ່ ແນມເຂົ້າໄປເຫັນນ້ອງເພິ່ນຢູ່. ຢູ່ບໍ່ຢູ່ເນາະ. ຖືວ່າ ນ້ອຍ ຮອດເອົ້າ ເຮືອນບໍ່? ສຽງເບົາແທ້ມື້ນີ້ຕິ. ເອົາມານັ່ງພີ້ກໍໄດ້ເດີນ້ອງນ້ອຍເດີ. ເຮັດຫຍັງນະ? ເຮັດຫຍັງ? ຕົ້ມນ້ຳໃຫ້ແມ່. ຕົ້ມນ້ຳໃຫ້ແມ່. ເອົາ ສະບາຍດີເດີນ້ອງເອີຍ ສະບາຍດີ. ໃຊ່ນ້ອງ ມື້ນີ້ແມ່ໄປທາງໃດມື້ນີ້? ວ່າລາວໄປ ລາວໄປໃສ? ສັກຢາບໍ່ ຫຼືແນວໃດ? ໂອ້ ແຕ່ຫອກຫຼາຍເຕີບ. ນັ້ນແຫຼະນ້ອງເອີຍ ມື້ນີ້ກະ ມີຜູ້ໃຫຍ່ເພິ່ນຊື້ເຂົ້ານີ້ໄດ້ມາໃຫ້ 25 ໂລ. ເຫັນເຂົ້າມື້ວານນີ້ກໍຄືວ່າຍັງໜ້ອຍແທ້ວ່າຊັ້ນ. ແມ່ນ. ຍັງກະວ່າຊິໄດ້ມາຢູ່ປະມານສາມມື້ບໍ່? ສາມເທື່ອ ສາມມື້. ເຂົ້າມື້ວານນີ້ເນາະ. ມື້ນີ້ກໍເລີຍ ເຂົ້າສານມາຕ້ອນເພິ່ນ. ຕ່າງວ່າມາຢ້ຽມມາຢາມອີກນະພີ່ນ້ອງເອີຍເນາະ. ເພາະວ່າຫຼາຍໆຊ່ອງ ຫຼາຍໆທີມງານກໍບໍ່ໄດ້ຄ່ອຍເຂົ້າມາປານໃດ. ຄືແຕ່ກ່ອນຍັງວ່າ ເຮືອນເພິ່ນຍັງບໍ່ທັນແລ້ວແຕ່ກີ້ເນາະ. ມາຮອດພຸ້ນກີ້ນີ້ ຄິດວ່າບໍ່ມີໃຜຢູ່ເຮືອນຊີ້ດອກ. ແມ່ເຝົ້າເຮືອນເດີ. ແມ່ໃຫ້ເຝົ້າເຮືອນ ເພິ່ນໄຄແດ່ໄດ໋. ໄຄແດ່. ເຈົ້າເພິ່ນໄປໄກດີຈັກເນາະ. ຄິດວ່າມາຊິທ່ຽວພີ່ນ້ອງເອີຍ ມື້ນີ້ເນາະ. ສະແມ່ນໄດ້ເອົາເຂົ້າກັບເດີ ບໍ່ເຫັນນ້ອງເພິ່ນ. ມື້ນັ້ນລາວໄປແຍ່ໄຂ່ມົດແດງບໍ່? ບໍ່ ເຮົາວ່າລາວຊິໄປສັກຢາ ລາວວ່າຄັນຕົວະກໍບໍ່ຈັກແລ້ວນະ. ວ່າບໍ່ເນາະ ຊິຕົວະໄປແຍ່ໄຂ່ມົດແດງ. ເຈົ້າແມ່ນຈັກເນາະ ອັນແຍ່ໄຂ່ມົດແດງນຳວານຄືບໍ່ເຫັນ. ເປັນໄງມື້ຄືນນີ້ໄປບຸນເດິກບໍ່? ໄປຊ່ອຍວຽກເພິ່ນແລ້ວກໍມາ. ອໍ ຮຽບຮ້ອຍບັດທີນີ້. ນີ້ແຫຼະພີ່ນ້ອງເອີຍເນາະ ຖາມໄຖ່ກັນເລັກໆນ້ອຍໆວ່າຊັ້ນ. ແມ່ນ. ກະພໍດີວ່າມື້ນີ້ກະຄືໄດ້ຍິນທາງແມ່ເຈົ້າເວົ້າມື້ວານນີ້ ຄືວ່າຈະຂາຍໄກ່ວ່າຊັ້ນ. ຈັກຊິໄດ້ຊື້ຢູ່ບໍ່ເດ້ພີ່ນ້ອງ ແມ່ລາວບໍ່ຢູ່ນີ້ເນາະ. ທາງໝໍຄຳເພິ່ນຊິມາຊື້ໄກ່ນຳ ໄກ່ໂຕໃດນະ ທີ່ວ່າເພິ່ນຈະຂາຍນະ? ຈັກ ບໍ່ຮູ້ຊ້ຳ. ກໍແລ້ວລຸ້ນແລ້ວນີ້ພີ່ນ້ອງເອີຍເນາະ. ໄດ້ບາດນີ້ 20 ພັນໂຕ 20 ພັນວ່າຊັ້ນ. ມີຈັກໂຕ? ອັນນີ້ບໍ່? ເອົ້າ ຈັ່ງໃດຊະ ທາງແມ່ເພິ່ນຍັງບໍ່ຢູ່. ແມ່ນ ແມ່ເພິ່ນບໍ່ຢູ່ ເຮົາກໍບໍ່ກ້າຊື້ດອກເນາະ. ຢູ່ແຕ່ນ້ອງເພິ່ນມື້ນີ້ ທາງອ້າຍເດ້ເນາະ? ອ້າຍກໍໄປຫາກິນ. ບໍ່ຄ່ອຍຢູ່ນຳເພິ່ນເນາະ ໄປຫາກິນພີ່ນ້ອງເອີຍ ທາງອ້າຍເພິ່ນ. ອ້າຍເຈົ້າຊື່ຫຍັງກໍລະ? ແຫຼ້. ແຫຼ້ເນາະ. ຊື່ແຫຼ້. ນອນຢູ່ໃນເຮືອນບໍ່ ເອົ້າບໍ່? ກໍເອົ້າຢູ່. ເອົ້າຢູ່ຕິ? ເຮົາບໍ່ກ້າອອກມາຢູ່ນອກຜູ້ດຽວ. ຢ້ານເນາະ ເຮືອນແຄມທາງນີ້. ເຮືອນແຄມທາງ ບັດຢູ່ນອກໝູ່ຊັ້ນເລີຍພີ່ນ້ອງ. ປາດເທີ ຢູ່ສຸດບ້ານຊ້ຳ. ລາວໄປນີ້ຮູ້ບໍ່ນ້ອງວ່າລາວຊິມາສ່ຳໃດ ທາງແມ່ນ້ອງ? ບໍ່ຮູ້. ຕອນເພິ່ນຊິໄປເດ້ ເພິ່ນບອກເຈົ້າແນວໃດ? ໄປສັກຢາ. ເພິ່ນວ່າໄປສັກຢາກ່ອນເດີ ແມ່ບໍ່ໄປດົນດອກ. ເພິ່ນຍ່າງໄປບໍ່? ຈັກວ່າເພິ່ນຍ່າງໄປ. ຢູ່ໃນບ້ານນີ້ເລີຍເນາະ ແພດປະຈຳບ້ານຊີ້ບໍ່? ແມ່ນ. ເລື່ອງໄກ່ມີແຕ່ວ່າໂອກາດໜ້າ ໂອກາດໜ້າພຸ້ນແຫຼະບັດທີນີ້. ທາງນ້ອງເພິ່ນກໍບໍ່ຮູ້ເນາະ ພີ່ນ້ອງເອີຍ ວ່າຊິມາຊື້ໄກ່ເພິ່ນນຳ ອຸດໜູນເພິ່ນນຳ ວ່າ ໄດ້ຍິນທາງອັນແມ່ລາວເວົ້າມື້ວານນີ້ວ່າ ໄກ່ກໍມີຢູ່ປະມານ ອີ່ຫຍັງແຫຼະ ຫົກເຈັດໂຕ ແປດໂຕ. ຢາກຂາຍຢູ່ເພິ່ນວ່າຊັ້ນ ໂຕ 20 ພັນ ເຮົາກໍບໍ່ຮູ້ວ່າພີ່ນ້ອງວ່າໄກ່ລາວເວົ້າຈັກອັນໃດຫັ້ນນະ. ວ່າຊິມາຊື້ນຳເພິ່ນຢູ່ພີ່ນ້ອງ ຈັກຫ້າໂຕວ່າຊັ້ນ ແລ້ວກໍຊິໃຫ້ຄືນໆຢູ່ ເພິ່ນວ່າເພິ່ນຂາຍຫັ້ນນະ. ຈັກລາວຢາກຂາຍເດີ ໄກ່ແມ່ໃຫຍ່ພຸ້ນເນາະ. ເອົາ ໄກ່ທີ່ຕາມທີ່ເຈົ້າເຫັນ ໄກ່ລຸ້ນ ໄກ່ມີຈັກລຸ້ນ? ມີແຕ່ຕົວນີ້ບໍ່? ແມ່ນ. ສົງໄສອັນນີ້ເດ້ຊັ້ນນະ. ນ້ອຍໆເດ້ພີ່ນ້ອງເອີຍເນາະ ຊ່ຳນີ້ແຫຼະ ປັນ ກິນເຂົ້າແລ້ວບໍ່ມື້ນີ້ນະ? ຍັງ. ຍັງຢູ່. ເຂົ້າເຊົ້າກິນກັບຫຍັງ? ຍັງບໍ່ໄດ້ກິນເຂົ້າເຊົ້າ. ເຂົ້າເຊົ້າຍັງບໍ່ໄດ້ກິນ. ລົດຫຸ່ນບໍ່? ກິນເຂົ້າບໍ່ໄດ້ ເຈັບຄໍ. ເອົ້າ ຄິດວ່າລົດຫຸ່ນນະຊິເນາະ. ເຈັບຄໍ ເປັນຈັ່ງໃດຄືວ່າເຈັບຄໍ? ເປັນຫວັດແລ້ວເຈັບຄໍ ອື່ນເຂົ້າບໍ່ໄດ້ ອື່ນລົງກໍເຈັບຄໍ. ກິນນ້ຳອື່ນນ້ຳອື່ນໃນຍັງລຳບາກນະເນາະ. ໂດຍ. ຕົ້ມນ້ຳຮ້ອນກິນໜ້ອຍ ກິນນ້ຳອຸ່ນ ກິນນ້ຳຮ້ອນ ບີບບັກນາວໃສ່. ໃສ່ ມື້ເຊົ້ານີ້ກໍຕົ້ມນ້ຳເກືອກິນ. ກໍເປັນມື້ເຊົ້ານີ້ບໍ່ນະ? ໂດຍ. ບັດຊິເປັນກະບໍ່ຍາກເນາະ ມື້ວານນີ້ເວົ້ານຳກັນຢູ່ດີໆຢູ່ຊັ້ນຕິ ໄປຫາແຍ່ໄຂ່ມົດແດງຕະພຶດຕະພຶ ມົດແດງກັດບໍ່? ບັດຊິເປັນພີ່ນ້ອງເອີຍເນາະ. ແຕ່ລະມື້ແຕ່ລະວັນໄປຫຼິ້ນໃສກໍ ຄັນວ່າໝູ່ຄູ່ເຂົາອອກມາຫຼິ້ນນຳຕິບໍ່? ມີໝູ່ມີຄູ່ຢູ່ບໍ່? ບາງເທື່ອເຂົາອອກມາຫຼິ້ນນຳຢູ່ພີ້. ບາງເທື່ອເຂົາກໍໃຫ້ຂຶ້ນໄປຫຼິ້ນນຳຢູ່ພຸ້ນ ເຂົາຊວນໄປກິນສົ້ມກິນນັ້ນກິນນີ້ ເຂົາແຊັດເອົາ. ບາງເທື່ອເຂົາກໍລົງມາເອົາຢູ່ເຮືອນ. ແຕ່ວ່າລະມັດລະວັງຫັ້ນແຫຼະ ໄປຫຼິ້ນທາງໃດກໍໄດ້. ບໍ່ຄ່ອຍໄດ້ໄປໃສປານໃດ ນອກຈາກມີວຽກອີ່ຫຼີ. ຈັກວ່າຈຳເປັນເນາະ. ຕອນທ່ຽງກໍຍັງບໍ່ທັນໄດ້ກິນເຂົ້າວ່າຊັ້ນເນາະ. ໄດ້ຫຍັງແດ່ໄປກິນທ່ຽງມື້ນີ້? ໄປຄືນນີ້ຊື້ໄຂ່ມາສູ່ແມ່ກິນ. ໂອ້ ຍັງໄຂ່ຢູ່ໃນຕູ້. ຊື້ໄຂ່ມາໄວ້ກິນ. ມື້ຄືນນີ້ບຸນແຈກບ້ານເພິ່ນພີ່ນ້ອງເອີຍເນາະ. ກໍພໍດີແຫຼະນີ້ ທາງບ່າວກໍຊື້ເຂົ້າມາຕ້ອນແດ່. ຄືຊິໄດ້ຫຼາຍມື້ຢູ່ດອກເນາະ. ເຖິງມັນຊິນັ້ນກະພໍໄດ້ຊູກຳລັງໄປອີກເນາະ. ແມ່ນ. ພໍໄດ້ຍືດໄປອີກ. ພໍໄດ້ເບົາຂຶ້ນໜ້ອຍໜຶ່ງ. ພໍໄດ້ເບົາຂຶ້ນອີກໜ້ອຍໜຶ່ງ. ແຕ່ກໍຄືເວົ້າແຫຼະພີ່ນ້ອງເນາະ ເພິ່ນກໍຕ້ອງໄດ້ຫາຄູ່ມື້ ຄັນຊິເວົ້າກໍຫາ ມີກໍຕ້ອງໄດ້ຫາໄວ້ຕຸນໄວ້ຄືເກົ່າຫັ້ນນະ. ຄັນບໍ່ຫາກໍບໍ່ໄດ້ກິນເນາະ. ຄັນບໍ່ຫາມັນແຮງຊິເບິດເດີ. ດີໃຈຢູ່ບໍ່ນີ້? ດີໃຈ. ດີໃຈຢູ່. ແມ່ມາ ແມ່ມາຊິຕື່ນເນາະ ໃຜເອົາເຂົ້າມາໃຫ້ເນາະ. ເດ້ ວ່າຊັ້ນນະເນາະ. ຕົກໃຈເລີຍເນາະ. ເອົາ ມີແຕ່ວ່າຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນເດີນ້ອງເດີເນາະ. ຂອບບຸນຂອບຄຸນເດີ ຜູ້ຫຼັກຜູ້ໃຫຍ່ໃຈດີ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ໃຫ້ໝັ້ນໃຫ້ຍືນ ໃຫ້ກວ້າງໃຫ້ຂວາງ ຢູ່ເປັນຮົ່ມໂພໄຊໃຫ້ລູກໃຫ້ຫຼານເດີ. ຂອບໃຈຫຼາຍໆທີ່ຊື້ເຂົ້າມາໃຫ້ ທາງບ່າວ ບ່າວຄຳ ບ່າວຄຳ ຄຳກັບບ່າວຊຽງ ຢູ່ດີມີແຮງເດີ. ສາທຸເນາະ. ນີ້ແຫຼະພີ່ນ້ອງເອີຍເນາະ ແຕ່ບໍ່ໄດ້ມາແຕ່ເຫິງແລ້ວກໍລືມເລີຍເນາະ ລືມຊື່ລືມສຽງ. ເປັນເທົ່າໃດປີແລ້ວພີ່ນ້ອງເອີຍເນາະ ຊ່ວງທີ່ວ່າເພິ່ນຂຶ້ນເຮືອນໃໝ່ ບ້ານໃໝ່ເຮືອນງາມ ເພິ່ນກໍບໍ່ໄດ້ຢູ່ບ້ານຊ່ວງນັ້ນ. ຫຼາຍຄົນບໍ່? ຫຼາຍ. ມາຂຶ້ນເຮືອນນະມີໃຜແດ່? ຈື່ບໍ່? ປະມານ 20 ຄົນນີ້ແຫຼະ. ອໍ ສະເພາະທີມງານນີ້ບໍ່ ຫຼືວ່າລວມກັບໃນບ້ານພ້ອມ? ໃນບ້ານພ້ອມ. ກໍຖືວ່າຫຼາຍຄົນຢູ່ເນາະ. ມີຫຍັງແດ່ຈະຫາໃຫ້ເພິ່ນກິນມື້ນັ້ນ? ແມ່ນ ໄກ່. ຫຶ? ໄກ່ມື້ນັ້ນ. ແກງໄກ່ ຕົ້ມໄກ່. ໂດຍ. ໂອ້ ຊິໄດ້ອາຫານບ້ານເຮົາເນາະ. ຖືວ່າໂອເຄແລ້ວ ສ່ຳນັ້ນກໍໄດ້ເນາະ. ກັບຊີ້ນໝູແດ່. ຖືວ່າຫຼາຍຄົນຢູ່ພີ່ນ້ອງເຂົ້າມາ ແຕ່ວ່າຊ່ວງນັ້ນບັດທາງບ່າວຄຳບໍ່ໄດ້ຢູ່ບ້ານຊະ ຊ່ວງປີນັ້ນ ຍັງຢູ່ໄທຢູ່ຕອນນັ້ນ. ແຕ່ວ່າເຮືອນເພິ່ນແລ້ວ ຊ່ວງໃດກໍຍັງບໍ່ທັນໄດ້ຮູ້ຈັ່ງໃດ. ເນື່ອງຈາກວ່າຈົບຈາກນີ້ກໍທີມງານກໍບໍ່ໄດ້ຄ່ອຍເຂົ້າມາໃກ້ມາທັດ ນອກຈາກ ຊ່ວງນັ້ນບ້ານເຮືອນ ຊ່ວງນັ້ນບ້ານເຮືອນຊານມັນຍັງບໍ່ແລ້ວເນາະ. ຍັງຢູ່. ເລີຍມີເຂົ້າມາຫຼາຍໜ້ອຍ ເຂົ້າຄົນນີ້ກໍເຂົ້າວ່າຊັ້ນ. ແມ່ນ ຄືນີ້ນະ ມີມົດແດງ ເຮືອນຄົນແຍ່ມົດແດງ. ມີບໍ່ໄດ້ຕິ? ມີມົດແດງ. ຂຶ້ນໄປນອນເຮືອນໃໝ່ມື້ແລກເປັນຈັ່ງໃດນ້ອງແອນ້ອຍ? ບໍ່ໄດ້ຕ່າງບໍ່ໄດ້ຫຍັງບໍ່? ບໍ່ໄດ້ຝັນດີຝັນຫຍັງບໍ່? ສະໝໍ້ສະໝີຢູ່ດີ. ໂດຍ. ເຫັນວ່າເຈົ້າຂຶ້ນເຮືອນໃໝ່ ຊຸມຊິນອນຝັນຈັ່ງຊັ້ນຈັ່ງຊີ້ແທ້ນະ. ແລ້ວເພິ່ນຖາມ ບໍ່ໄດ້ຝັນເອົາເລກບໍ່? ບໍ່ໄດ້ຖາມຝັນເອົາເລກບໍ່ຊັ້ນຕິ? ນອນເຈັບປານຫຍັງແດ່ເນາະ. ບໍ່ຄືແຕ່ກ່ອນເດ້ພີ່ນ້ອງເອີຍ ແຕ່ກ່ອນນີ້ ໂອ້ຍ ເຮືອນລາວຢູ່ນີ້ກະຕັບ ຝົນຕົກຟ້າລົງຍາມໃດ ປາດໂທ້ ຫາບ່ອນຢູ່ບ່ອນຊົນກໍຊິບໍ່ມີ ແບບນີ້ເລີຍນີ້. ແບບນີ້ບໍ່? ແຕ່ວ່າເວົ້າຂໍອະນຸຍາດນຳນ້ອງ ທາງພໍ່ເຈົ້ານະແຈກແລ້ວບໍ່? ແຈກແລ້ວ. ແຈກແລ້ວ. ໂດຍ. ແຈກກ່ອນເຮືອນແລ້ວບໍ່ ຫຼືວ່າເຮືອນຍັງບໍ່ທັນແລ້ວ? ແລ້ວແລ້ວ ເຮືອນແລ້ວ ແລ້ວກໍແຈກພໍ່. ອໍ ເຮືອນແລ້ວ ແລ້ວກໍມາແຈກພໍ່ເນາະ ຄືວ່າໄປນະພີ່ນ້ອງ ເຊິ່ງດີໃຈນຳເພິ່ນພີ່ນ້ອງເອີຍເນາະ ມາມື້ນີ້ກໍໄດ້. ສຽໃຈຢ່າງດຽວແຫຼະເນາະ ວ່າຊິອຸດໜູນໄກ່ບໍ່ໄດ້ ໄກ່ມື້ນີ້ ໄກ່ ທາງນ້ອງເພິ່ນບໍ່ຮູ້ຈັກວ່າອັນນີ້ໄປຈັກ ອັນນີ້ຈັກແລ້ວວ່າຫົກເຈັດໂຕນີ້ຈ້ະ. ເຫຼືອເບິດເທົ່ານີ້ບໍ່ໄກ່ເຈົ້າ? ເຫຼືອອັນໄປຫາກິນນຳ ໄປຫາກິນນຳ. ໄກ່ຫັ້ນມີແຕ່ໄກ່ໃຫຍ່ ມີແຕ່ໄກ່ແມ່ເຄື່ອງນີ້ເດ້. ໂດຍ ຄ່ຳຕອນແລງມາໃຫ້ມັນນອນໃສເນາະ? ນອນໄປຕາມກົກໄມ້ກົກຕອກນີ້ ມີຄອກຢູ່ຫັ້ນ ມີຄອກບໍ່? ແລ້ວກະມັກນອນຕາມກົກໄມ້. ອໍ ມັນໄກ່ປ່າເນາະ ໄກ່ປ່ານອນນຳກົກໄມ້ກົກຕອກໄປວ່າຊັ້ນ. ດີຄົນວ່າຍິງຄົນວ່າໄກ່ປ່າອີກແລ້ວເນາະ. ເນາະ ກາງຄ່ຳກາງຄືນນີ້ເປັນຈັ່ງໃດນີ້ ບໍ່ໄດ້ມີຄົນມາຫາກ້ານຫາເຍືອງບໍ່? ມີ ໄກ່ນີ້ຕິ ເປັນຈັ່ງໃດເພື່ອນເຈົ້າວ່າມັນລັອກບໍ່ໄດ້ນະ ໄປເບິ່ງແດ່ເນາະ. ອັນນີ້ເພິ່ນເທ ລູກບິດເພິ່ນເທ ດຶງອອກກໍໄດ້. ເອົ້າ ກົງປົງ ເປັນຕັ້ງແຕ່ມື້ໃສ່ມື້ແລກ ອັນນີ້ນະ. ໂອ້ ເປັນຕັ້ງແຕ່ອັນໃສ່ມື້ແລກພຸ້ນ. ສະໜິມກິນເນາະ ສະໜິມກິນນະຫັກເລີຍ ເນາະ ລັອກບໍ່ໄດ້ຕິເນາະ. ແຕ່ວ່າກາງຄືນນີ້ ກາງຄືນເຮົາຊິເທເບິ່ງ ລັອກຕົວນີ້ບໍ່? ມີກອນຢູ່ບໍ່? ນີ້ບໍ່? ໂດຍ ຈັກປີແລ້ວ ຮອດແລ້ວບໍ່ 2 ປີເນາະ? ເກີດຈັກ ແຕ່ລະປີປາຍບໍ່? ເຮືອນນີ້ເດ້ພີ່ນ້ອງເນາະ. ຢ້ານ ອັນຊາວປະຄຳສັງເກດເບິ່ງນີ້ ເປັນໄມ້ ຢ້ານໄມ້ອ່ອນເບິ່ງນີ້ເນາະ ເຫັນບໍ່ວ່ານະ? ມັນອີ່ຫຍັງແຫຼະ ມັນໂຄ້ງມັນເຄງໄປເລີຍເດ້. ນີ້ ນີ້ບໍ່ຄັບ ນີ້ເດ້ ອັນນີ້ກໍໄດ້ ນີ້ມັນເປັນຫຍັງຈັ່ງ ວ່າມາງັດໄປຈັກບໍ່ ເນາະ? ບໍ່ ໂອ້ຍເນາະ ລາວເຄາະແຮງໂພດລຸງນະ. ໂອ້ ລຸງເຄາະ ລາວເຮັດ ລາວເອົາ ເວລາລາວເອົາປະຕູນີ້ເຂົ້າ ກໍດຽວເອົາຜູ້ບ່າວມາງັດນະ. ອ້າວ ໄປແລ້ວເນາະ ນ້ອງ ຢູ່ຍາກແທ້ເນາະ ນ້ອງແອນ້ອຍ ນ້ອງແອນ້ອຍຢູ່ຄົນດຽວວ່າຊັ້ນ. ຕາມສະພາບເດ້ພີ່ນ້ອງເນາະ ເລື່ອງໄມ້ເລື່ອງ ແມ່ນ ເພາະໄມ້ອ່ອນມັນກໍຢາກ ໄມ້ອ່ອນ ມັນຢາກອີ່ຫຍັງລະ ເພິ່ນວ່າມັນຫ້າວ ເວລາມັນຫ້າວອີ່ຫຍັງນະ ຫຼາຍປີມາ ມັນ ປະມານນີ້ເນາະ ເພງໄປໄດ້ບັດນີ້. ແມ່ນ ທຳໄມມັນອ່ອນ. ເອົາ ອັນນີ້ກໍພີ່ນ້ອງເອີຍ ຈັກໜ້ອຍຈັງກັນ ໂອ້ຍ ໜ້າໄປທາງໃດຕໍ່ເຮົາ ອັນນີ້ວ່າຊີ້ນະ. ພາກັນບຸກມາທາງລັດມື້ນີ້ນະ ບຸກມາທາງລັດບໍ່? ທາງລັດເດ້ ມານີ້ນະ. ເອົ້າ ບໍ່ເຄີຍມາຈັກເທື່ອເນາະ ບໍ່ເຄີຍມາເທື່ອ. ເປັນມື້ເທື່ອທີສອງເດ້ນີ້. ເປັນໃດພີ່ນ້ອງ ເຂົ້າເພິ່ນຂາວຢູ່ ເບິ່ງດູເຂົ້າ ເບິ່ງ ບໍ່ໄດ້ເບິ່ງຊ້ຳເນາະ ຈະເບິ່ງຢູ່ບໍ່? ຍັງ. ໂອ້ ນີ້ເດ້. ໝົດບໍ່? ງາມຢູ່ເດ້ ງາມຢູ່ບໍ່? ກໍເບິດຕົວນີ້ແຫຼະເນາະ. ແມ່ນ ໄດ້ຢູ່ ງາມຢູ່ພີ່ນ້ອງ ເຂົ້າໃໝ່. ແຕ່ວ່າເຂົ້າອັນເຈົ້ານີ້ ຄູ່ມື້ນີ້ເປັນໄດ໋ ສີມັນຈະຄ້ຳບໍ່? ໂດຍ. ແຕ່ວ່າເຮົາໄປແຍ່ໄຂ່ມົດແດງມາແລ້ວກໍໄປຂາຍແລ້ວ ຈັ່ງໄປຊື້ເຂົ້າຊິ ຫຼືວ່າຈັ່ງໃດ? ໂຮມໄວ້ ຂາຍແລ້ວໂຮມໄວ້ ຂາຍແລ້ວກໍໂຮມໄວ້. ໂດຍ. ໄວ້ຊ່ຳໄດ້ ຂາຍໂຮມໄວ້ຊ່ຳ ອັນ ໄດ້ພໍເຂົ້າຕິ. ແຕ່ລະເທື່ອຊື້ມາແບບໃດ? ເຂົ້ານະ ແມ່ນ ໄດ້ 300,000 ກໍຊື້ 300,000 300,000 ນີ້ຫຼາຍເຕີບບໍ່? ຊ່ຳນີ້ບໍ່? ນີ້ບໍ່ຄຳຊື້ນະ 325,000 ໂລລະ 7,000. 325,000 ພີ່ນ້ອງເອີຍເນາະ. ເຮືອນນ້ອງເພິ່ນນີ້ຍັງບໍ່ມີ ຍັງຫ້ອງນ້ຳເນາະ ຍັງຂາດຫ້ອງນ້ຳ. ໄຫຼກໍໃຊ້ໄດ້ຢູ່ບໍ່ນ້ອງ? ໃຊ້ໄດ້ຢູ່ ແຕ່ຕ້ອງຖອກອ້ອຍນ້ຳລົງ. ໂດຍ. ຄັນບໍ່ເອົານ້ຳລົງນີ້ໄຫຼບໍ່ຂຶ້ນເນາະ. ຫ້ອງນ້ຳກໍຍັງບໍ່ມີພີ່ນ້ອງເອີຍ ເຮືອນນ້ອງເພິ່ນ. ຖືວ່າ ນັ້ນແຫຼະເນາະ ຖືວ່າລຳບາກຢູ່ ກາງຄ່ຳກາງຄືນມານີ້ກໍ ຍັງຍາກຢູ່ ເລື່ອງນ້ຳນີ້ກໍຍັງບໍ່ສະດວກປານໃດ. ເວລາເຮົາຊິໃຊ້ນີ້ກໍຕ້ອງໄດ້ຖອກນ້ຳອ້ອຍເຄື່ອງແດ່. ແລ້ວບໍ່ຄຳໄປຈັກບໍ່ເອົາເນາະກຸນແຈລົດ. ວ່າເອົາມາເລີຍນະ ສຸກແລ່ນເລີຍ. ວ່ານັ້ນບໍ່ເນາະ ປູ່ກັບຍ່າ ປູ່ກັບຍ່າ ພີ່ນ້ອງຂອງພໍ່. ໂອ້ ອັນນີ້ໄດ໋. ໂດຍ. ໂອ້ ພີ່ນ້ອງທາງອັນພໍ່ເຈົ້າ. ໂດຍ. ແລ້ວເຈົ້າເອີ້ນເພິ່ນປູ່ກັບຍ່າ. ໂດຍ. ເພິ່ນອອກໄປນາບໍ່? ເພິ່ນໄປຫາງົວ ງົວເພິ່ນເສຍສາມສີ່ມື້. ໂອ້ ຕະ ເພິ່ນໄປໄລ່ໝໍໄລ່ຢາມວ່າມັນລົ້ມແລ້ວ ມີແຕ່ໄປເອົາມາຄົວ. ອໍ ເພິ່ນໄປໝໍໄປຢາມເບິ່ງແລ້ວວ່າມັນເສຍແລ້ວຕິ ມັນລົ້ມແລ້ວ. ໂດຍ. ຈັ່ງໃດພີ່ນ້ອງເອີຍ ບ່າວຄຳຫາງົວຊ່ວງນັ້ນກະໄປໝໍໄປຢາມເບິ່ງນະ ເພິ່ນວ່າຍັງຊິເຫັນຢູ່. ບໍ່ເຊື່ອກໍເຊື່ອແລ້ວເນາະ ສາມມື້ ເພິ່ນວ່າ ສາມມື້ໄດ້ບໍ່ນະ. ແຕ່ວ່າບ່າວຄຳໄປຫາ 10 ມື້ ມື້ທີ 10 ຈຶ່ງເຫັນ. ເລື່ອງເຫັນເລີຍເຫັນ ເພິ່ນວ່າເລື່ອງເຫັນ ແຕ່ກໍເຫັນນະດິ ແຕ່ວ່າມັນບໍ່ຕົງເປະ ແຕ່ວ່າສາມມື້ຫັ້ນ ໄປຫາຈົນໄດ້ 10 ມື້ພີ່ນ້ອງ ມື້ທີ 10 ຈຶ່ງເຫັນ. ມາລັດເອົາຢູ່ທາງອັນນາບ່າວຫວຽດເພິ່ນພີ້ ມາທາງມັນຄົງນ້ອຍພີ້. ຖ້າບໍ່ເຊື່ອກໍເຊື່ອ ເຊື່ອໜ້ອຍໜຶ່ງ. ບໍ່ຕົງມື້ຊິຕິ ບໍ່ຕົງມື້ເດ້ພີ່ນ້ອງເນາະ. ແດດເນາະ ຍາມໄປທາງໃດກໍໄດ້. ແຕ່ຍາມເດືອນ 5 ເດືອນ 6 ເດ້ເນາະ ເດືອນ 6 ເດືອນ 7 ດຳນາ ດຳໄຮ່ດຳນາຊິ ນ້ອງເຮັດຫຍັງ? ດຳ ໄປ ເພິ່ນນັກຊວນ ເພິ່ນຊວນໄປເຮັດນານະເວງແລ້ວ ຈັ່ງຊິໃຫ້ເທົ່ານັ້ນເທົ່ານີ້. ໂອ້ ຄົນໃນບ້ານນີ້ບໍ່? ໂດຍ. ປີນີ້ ເອົາ ປີນີ້ໄດ້ຈັກສອບນະເພິ່ນ? ໄດ້ 20 ໄດ້ 20 ສອບ. ກຸ້ມບໍ່? ວ່າກຸ້ມກໍບໍ່ກຸ້ມ ບໍ່ກຸ້ມ ຍັງໄດ້ຫາຄືເກົ່າ. ຍັງໄດ້ຫາຄືເກົ່າ. ໂດຍ. ຄືປັດຈຸບັນນີ້ລະແມ່ນເບິດແລ້ວບໍ່? ເບິດແລ້ວ. ມັນບໍ່ກຸ້ມເນາະ ຊ່ວງເຂົ້າອັນນັ້ນນະເບິດນະ ມັນເບິດຊ່ວງເດືອນໃດກໍເນາະ? ປະມານ ເດືອນ 2 ບໍ່? ບໍ່ຮອດເດືອນ 2. ດຽວບໍ່ເປັນຫຍັງເນາະ ລືມແລ້ວ ມັນດົນແລ້ວພີ່ນ້ອງເອີຍ. ແມ່ນ. ມີແຕ່ວ່າສູ້ໆເນາະ. ແມ່ນ. ເວົ້າງ່າຍໆ ອັນແຕ່ລະປີຕ້ອງ ໄດ້ຫາ ຕ້ອງໄດ້ຫາ ຕ້ອງໄດ້ຫາ ຕ້ອງໄດ້ເຮັດວ່າຊັ້ນ. ແຕ່ວ່າໃຫ້ກຸ້ມບໍ່ ບໍ່ກຸ້ມພີ່ນ້ອງເອີຍເນາະ ສະເພາະກິນຊື່ໆນະ ບໍ່ໄດ້ຂາຍ ບໍ່ໄດ້ຫຍັງ ສະເພາະເອົາມາກິນຊື່ໆ. ແມ່ນ. ເຈົ້າກໍເຮັດນາບໍ່ ພໍ່ຄຳ? ເຮັດຢູ່. ເຮັດບໍ່? ໂອ້ ພໍ່ຄຳເປັນຊີ້ກໍເຮັດນາຄືກັນເດ້. ຢ່າວ່າເນາະ ຢ່າວ່າລວຍ ຢ່າວ່າເຈົ້າລວຍ ໂອ້ຍເນາະ ໂອ້ຍເດ້ ພໍ່ຄຳລວຍນ້ຳໃຈ. ເອົາ ແມ່ນເດີພີ່ນ້ອງເດີເນາະ. ລວຍຢູ່. ເຮັດນາຄືກັນພີ່ນ້ອງເອີຍ ເຮັດນາຄືກັນພີ່ນ້ອງເອີຍ ທາງພໍ່ຄຳກໍໄດ້ ທາງບໍ່ຊຽງນາຄືກັນເນາະ. ເຮັດໄຮ່ເຮັດນາຄືກັນ. ແຕ່ວ່າຄືທາງນ້ອງລາວບັດບໍ່ມີໄຮ່ມີນາເປັນຂອງອັນເຈົ້າຂອງແດ່ ແມ່ນ ບັດທາງພໍ່ແມ່ກໍໄດ້ເນາະ. ໂດຍ. ກໍເລີຍແບບໄປຮັບຈ້າງແມ່ນ ໄປເຮັດນຳເພິ່ນ ຮອດຍາມເພິ່ນໃຫ້ ເຂົ້າອອກໝາກອອກດອກກໍເພິ່ນແບ່ງໃຫ້. ໂດຍ. ຍາມເຂົ້າອອກໝາກກໍໄປກ່ຽວນຳເພິ່ນບໍ່ເນາະ? ໂດຍ ທັງກ່ຽວທັງດຳ ແລ້ວເພິ່ນໃຫ້ 20 ສອບ ຄັນຜູ້ໃຈດີແດ່ກໍ 25. ຄືແຕ່ລະປີເຮົາບໍ່ໄດ້ແມ່ນເຮັດເຈົ້າດຽວນະຫວາ ຫຼືວ່າແບບໃດ? ເຮັດນຳພີ່ນ້ອງບໍ່ລະ? ບໍ່. ເຮັດນຳຊາວບ້ານເພິ່ນນີ້ ຊາວບ້ານເພິ່ນຫາບໍ່? ໂດຍ. ເອົາ ຈັ່ງໃດກໍສູ້ໆນີ້ແຫຼະນ້ອງເອີຍ. ແມ່ນ. ອົດທົນໄປກ່ອນ. ໂດຍ. ອົດເອົາ. ແມ່ນ. ເລັກໆນ້ອຍໆກໍເກັບກຳເອົາໄວ້ນີ້ແຫຼະພີ່ນ້ອງເອີຍເນາະ. ກໍຖືວ່າມາສົ່ງເຂົ້າສົ່ງນ້ຳເພິ່ນຈົນຮອດເຮືອນຮອດຊານ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍຖືວ່າ ເອົາເຂົ້າປະໄວ້ພຸ້ນບໍ່? ດີມົກດີໃຈ. ໄດ້ບໍ່? ເອົາເຂົ້າໄປເອງໄດ້ຢູ່ບໍ່? ໄດ້ ໄດ້ ໄດ້ຢູ່ ໄດ້ຢູ່ບໍ່? ດຽວເຮົາບໍ່ໄດ້. ໄດ້ຢູ່ດອກພີ່ນ້ອງເອີຍເນາະ. ຈັ່ງໃດຊະເຮົາຊຽງນາ? ກໍມີແຕ່ວ່າຊິເອົາມື້ໜ້າກັບກ່ອນ ແມ່ນ ໄປທາງວຽກທາງໃໝ່ຕໍ່. ດຽວມື້ໜ້າມື້ໃນພຸ້ນແຫຼະເດີ ດຽວຈັ່ງວ່າຊິເຂົ້າມາຢ້ຽມມາຢາມໃໝ່. ແມ່ນ ມີແຕ່ວ່າ ສະບາຍດີ. ສະບາຍດີ. ນີ້ປ້າໄປນອກແລ້ວເນາະ ໄກ່ ເນາະ ໄກ່ສັບແລ້ວ. ເອົາເຂົ້າໄວ້ໃນພຸ້ນແລ້ວນີ້. ໄດ້ເປີດໄວ້ຫັ້ນບໍ່? ເຂົ້າແປັບດຽວ ເປີດປະຕູກໍໄດ້. ມາ ເປີດປະຕູກໍໄດ້ນ້ອງ. ຈັກໜ້ອຍໄກ່ ໂອ້ຍ ໄປເຖິງໝົດແລ້ວເນາະ. ແມ່ມາຊິຕື່ນແລ້ວເນາະ ເຂົ້າ ເອົ້າ ນ້ອງອັນແມ່ນ້ອຍໄປຫາບໍ່ ບາດນີ້ແລ້ວ. ໂອ້ຍ ໄຂ່ມົດແດງບໍ່ ເດີ ທີ່ໃສ ເນາະ ປ້ານັ້ນແຫຼະເນາະ. ດຽວແມ່ເພິ່ນ ແມ່ເພິ່ນເຮັດໃຫ້. ໂດຍ ມີຮອດຕູ້ເຢັນອີກໄດ໋ພີ່ນ້ອງເອີຍເນາະ. ໄປພີ່ນ້ອງເຮົາກັບບັດທີນີ້ມາ. ແລ້ວນ້ອງເດີ ທາງບ່າວກັບກ່ອນເດີບັດນີ້ເດີ. ຢູ່ດີມີແຮງເນາະ. ພຸ້ນແຫຼະ ບັດແມ່ຈະມາກະ ພຸ້ນແຫຼະ ມື້ໜ້າມາຊື້ໄກ່ ມື້ໜ້າເພິ່ນລະຊິມາຊື້ໄວ້ເດີ. ໃຫ້ ແຄ່ນວ່າຕົວນີ້ກໍໃຫ້ມັນໃຫຍ່ກ່ອນ ໃຫຍ່ກ່ອນ ຕົວນີ້ກ່ອນ. ປ່ຽນໃຈຊ້ຳ ລາວບໍ່ຢາກຂາຍ ຊວນຂາຍລະຍັງບໍ່ຂາໄກ່. ຄັນປ່ຽນໃຈກໍບໍ່ເປັນຫຍັງເນາະ. ຄັນປ່ຽນໃຈກໍບໍ່ເປັນຫຍັງ. ຖ້າບໍ່ຈຳເປັນນະ ເພິ່ນບໍ່ຢາກຂາຍໄດ໋. ວ່າໄດ້ຍິນມື້ວານນີ້ຫັ້ນນະ ລ້ຽງໄວ້ຫຼາຍ ໆ ລ້ຽງໄວ້ໃຫ້ໄດ້ຫຼາຍ ໆ ດຽວບ່າວຄຳເພິ່ນຊິມາຊື້ດອກ. ບໍ່ຍາກດອກບ່າວຄຳເພິ່ນນະ. ເອົາ ທາງບ່າວກັບກ່ອນບັດນີ້ ໄປ ແມ່ນໆ ບ່າວຄຳໄປ ໄປ ຢູ່ດີມີແຮງບັດນີ້. ໄປພີ່ນ້ອງເນາະ ຈັ່ງໃດກະຊິ ພີ່ນ້ອງເອີຍເນາະ ກະມື້ນີ້ກະແວະວຽນເຂົ້າມາຫາທາງນ້ອງເພິ່ນຄືເກົ່າຄືເດີມເນາະ ພີ່ນ້ອງເນາະ ທາງບ່າວນາ ກະມາກັບບ່າວຄຳ ແຕ່ວ່າແດດຮ້ອນເນາະ ພີ່ນ້ອງເນາະ ມາແລກຄິດວ່ານ້ອງເພິ່ນບໍ່ຢູ່ວ່າຊັ້ນ ຄິດວ່ານ້ອງເພິ່ນບໍ່ຢູ່ເນາະ ພີ່ນ້ອງເນາະ ມື້ນີ້ກະມາຮອດມາເຖິງ ມາສົ່ງເຂົ້າຮຽບຮ້ອຍແລ້ວ ມາກັບບ່າວຄຳເພິ່ນ ຈັ່ງໃດກະຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ ສະບາຍດີ ສະບາຍດີ ໂດຍ ສະບາຍດີເນາະ.